ຄວາມເຊື່ອໝັ້ນ ແລະ ຄວາມຄາດຫວັງຕໍ່ຄະນະກຳມະການສູນກາງພັກຄອມມູນິດຫວຽດນາມສະໄໝທີ 14. ກອງປະຊຸມໃຫຍ່ຜູ້ແທນທົ່ວປະເທດຄັ້ງທີ 14 ຂອງພັກຄອມມູນິດຫວຽດນາມ ໄດ້ເລືອກຕັ້ງຄະນະກຳມະການສູນກາງພັກສະໄໝທີ 14 ເຊິ່ງໄດ້ມີສະມາຊິກຢ່າງເປັນທາງການທັງໝົດ 180 ສະຫາຍ ແລະ ສະມາຊິກສຳຮອງ 20 ສະຫາຍ. ອີງຕາມຂໍ້ມູນທີ່ໄດ້ຮັບ, ບັນດາຜູ້ແທນທີ່ໄດ້ເຂົ້າກອງປະຊຸມ, ພະນັກງານ, ສະມາຊິກພັກ ແລະ ປະຊາຊົນທົ່ວປະເທດ ລ້ວນແຕ່ເຊື່ອໝັ້ນວ່າ ນີ້ແມ່ນບຸກຄະລາກອນທີ່ມີຄຸນນະທຳ, ມີເຫື່ອແຮງ ແລະ ມີຄວາມສາມາດຢ່າງຄົບຖ້ວນ, ສາມາດຮັບຜິດຊອບພາລະກິດນຳພາປະເທດຊາດໃນຍຸກໃໝ່ ແລະ ຄາດຫວັງວ່າຈະປະຕິບັດບັນລຸເປົ້າໝາຍ, ມະຕິຂອງກອງປະຊຸມ. ການເຂົ້າຮ່ວມກອງປະຊຸມ ແລະ ຮັບຟັງການອະທິບາຍໂດຍກົງກ່ຽວກັບວຽກງານບຸກຄະລາກອນຂອງຄະນະກຳມະການສູນກາງພັກຊຸດໃໝ່, ບັນດາຜູ້ແທນລ້ວນແຕ່ຢືນຢັນວ່າ ການເລືອກຕັ້ງໄດ້ດຳເນີນຢ່າງມືອາຊີບ, ຍຸຕິທຳ ແລະ ເລືອກເອົາຜູ້ທີ່ບໍ່ພຽງແຕ່ມີມາດຖານຄົບຖ້ວນເທົ່ານັ້ນ, ແຕ່ຍັງເປັນຜູ້ທີ່ຮັກປະຊາຊົນ, ຮັກປະເທດຊາດ ແລະ ເພື່ອປະເທດຊາດ, ມີຈິດໃຈວິໄສທັດທີ່ດີ, ມີຄວາມສາມາດນຳພາປະເທດຊາດໃຫ້ກ້າວຂຶ້ນສູ່ສັງກາດໃໝ່. Tôi tin tưởng rằng là khi mà các đồng chí mà được bầu vào Ban Chấp hành Trung ương ທ່ານນາງ ດັງ ບິກງອກ ຄະນະຜູ້ແທນຟູທໍ ກ່າວວ່າ, ຂ້າພະເຈົ້າເຊື່ອໝັ້ນວ່າ ບັນດາສະຫາຍທີ່ໄດ້ຮັບການເລືອກເປັນຄະນະກຳມະການສູນກາງພັກສະໄໝທີ 14 ຈະປະຕິບັດໜ້າທີ່ໄດ້ດີ ແລະ ເປັນແກນນຳທີ່ສຳຄັນໃນການສ້າງພັກໃຫ້ບໍລິສຸດ ແລະ ເຂັ້ມແຂງ. Các đồng chí tái cử hoặc là lần đầu cũng đều là những người đã đủ tiêu chuẩn điều kiện. ທ່ານ ຫວຽນ ໄຮຍຸງ ຄະນະຜູ້ແທນແຂວງນິງບິງ ກ່າວວ່າ, ບັນດາສະຫາຍທີ່ໄດ້ຮັບການເລືອກຕັ້ງເປັນຄະນະກຳມະການສູນກາງພັກຊຸດໃໝ່, ນັບທັງຜູ້ທີ່ໄດ້ຮັບເລືອກຕັ້ງຄືນໃໝ່ ແລະ ເປັນຄັ້ງທຳອິດ, ລ້ວນແຕ່ເປັນຜູ້ທີ່ມີມາດຖານ ແລະ ເງື່ອນໄຂຄົບຖ້ວນ. ຫຼາຍທ່ານເປັນຜູ້ທີ່ກະຕືລືລົ້ນ, ມີແນວຄິດສ້າງສັນ, ມີຄວາມຮັບຜິດຊອບ ແລະ ມີຊື່ສຽງທັງໃນພັກ, ໜ່ວຍງານ ແລະ ຊຸມຊົນ. ຂ້າພະເຈົ້າເຊື່ອວ່າ ບັນດາສະຫາຍທີ່ໄດ້ຮັບເລືອກຕັ້ງຄັ້ງນີ້ ຈະສະແດງສັກກະຍະພາບຂອງຕົນຮ່ວມກັບທັງລະບົບການເມືອງ ເພື່ອປະຕິບັດມະຕິກອງປະຊຸມໃຫຍ່ຄັ້ງທີ 14 ໃຫ້ປະສົບຜົນສຳເລັດ.